ນີ້ຄືບັນຍາກາດກຳລັງຂີ່ລົດກັບໄປທ່າເຮືອຢູ່ທີ່ດອນຄອນພີ່ນ້ອງ. ຫຼັງຈາກນັ້ນເຮົາຈະຂີ່ເຮືອຂ້າມຟາກໄປທີ່ທ່າເຮືອບ້ານນາກະສັງ ໄປທ່ານາກະສັງທີ່ວ່າເຮົາເອົາລົດມາຈອດໄປຫັ້ນ. ຫຼັງຈາກນັ້ນກໍຈະເດີນທາງຕໍ່ໄປດອນແດງ. ລົງເຮືອແລ້ວພີ່ນ້ອງ ກຳລັງອອກຈາກດອນຄອນ. ເມື່ອກີ້ນີ້ເຮົາເລາະເບິ່ງດອນຄອນພີ່ນ້ອງ ຂີ່ລົດສາມລໍ້ເລາະໄປຫາງຄອນ ແລ້ວກໍໄປເບິ່ງຫຼີຜີ. ສຸດຍອດເນາະ ສຸດຍອດພີ່ນ້ອງ ໝົດເຊົ້າເລີຍມື້ນີ້. ຕອນນີ້ເຮົາກຳລັງເດີນທາງກັບ ເຮົາຈະກັບໄປຫາລົດເຮົາຢູ່ທີ່ທ່າເຮືອນາກະສັງເນາະ ທ່ານາກະສັງ. ຫຼັງຈາກນັ້ນເຮົາຈະຂີ່ລົດໄປທ່າບ້ານມ່ວງ ແລ້ວກະຂີ່ເຮືອຂ້າມໄປອີກທີ່ດອນແດງພີ່ນ້ອງ. ເປົ້າໝາຍຂອງເຮົາກະຄືຈະໄປນອນຢູ່ດອນແດງມື້ນີ້. ບໍ່ແນ່ໃຈວ່າຈະໃຊ້ເວລາຫຼາຍປານໃດ ອອກຈາກນີ້ໄປຫາດອນແດງພີ່ນ້ອງ. ໜ້າຈະຄ່ຳພຸ້ນແຫຼະ ຮອດມື້ນີ້ນະ ໄປເບິ່ງວ່າຈະຄ່ຳສ່ຳໃດພີ່ນ້ອງ. ເພາະວ່າຂີ່ເຮືອອອກຈາກດອນຄອນໄປຫາບ້ານນາກະສັງ ກະໃຊ້ເວລາພຽງແຕ່ 15 ນາທີ. ຫຼັງຈາກນັ້ນໜ້າຈະຂີ່ລົດໄກພໍສົມຄວນ ເພາະວ່າໄລຍະທາງນີ້ກະຫຼາຍສິບກິໂລແມັດ ຢ່າງໜ້ອຍນີ້ໜ້າຈະເກີນ 2 ຊົ່ວໂມງ ອອກຈາກນາກະສັງໄປທ່າບ້ານມ່ວງ. ຫຼັງຈາກນັ້ນຂີ່ເຮືອຂ້າມຈາກທ່າບ້ານມ່ວງໄປຫາດອນແດງ ໜ້າຈະໃຊ້ເວລາປະມານ 30 ນາທີເນາະ ບ່ອນຈຸດເຮົາຈະໄປນອນມື້ຄ່ຳນີ້. ສວຍງາມເຂດນີ້ ເຂດສີພັນດອນນີ້ ປົກກະຕິລາວຈະມີເກາະມີດອນຫຼາຍ ແລ້ວກະມີຫາດຊາຍ ເປັນຫາດຊາຍງາມເນາະ ບາງບ່ອນຄ້າຍຄືທະເລເລີຍແຫຼະ ນ້ຳໃສເລີຍພີ່ນ້ອງ. ໂດຍສະເພາະຊ່ວງນີ້ສຸດຍອດ ຕັ້ງແຕ່ເດືອນ 12 ເດືອນ 1 ເດືອນ 2 ຈົນມາຮອດປັດຈຸບັນນີ້ ນ້ຳຈະໃສແບບນີ້ ສວຍງາມເລີຍ ສວຍງາມພີ່ນ້ອງ. ຕອນນີ້ເຮົາກະເລີ່ມຮອດແລ້ວພີ່ນ້ອງ ກຳລັງຈະເຂົ້າທ່ານາກະສັງລະ ບ້ານນາກະສັງ. ມື້ນີ້ເຮົາບໍ່ມີເວລາໄປແວ່ດອນເດດຊ້ຳເນາະ ເພາະວ່າດອນເດດນີ້ປົກກະຕິແລ້ວກະຈະບໍ່ມີຫຍັງເບິ່ງຫຼາຍຄືດອນຄອນ. ເນື່ອງຈາກວ່າເວລາເຮົາບໍ່ພໍ ເຮົາກະເລີຍວ່າບໍ່ມີເວລາໄດ້ແວ່ພີ່ນ້ອງ. ນີ້ເລີຍ ໃກ້ຮອດຕາຝັ່ງແລ້ວ ທ່າບ້ານນາກະສັງ ກະຖືວ່າເປັນຈຸດທ່າເຮືອທີ່ວ່ານັກທ່ອງທ່ຽວມາຂຶ້ນເຮືອຢູ່ນີ້ ບໍ່ວ່າຈະໄປດອນຄອນ ດອນເດດ ຫຼືວ່າດອນຕ່າງໆ ຢູ່ເຂດໃກ້ຄຽງເຂດນີ້ ກະມາຂຶ້ນຢູ່ນີ້ໝົດພີ່ນ້ອງ. ຊ່ວງນັກທ່ອງທ່ຽວບໍ່ຫຼາຍກະຈະງຽບເຫງົາແດ່ໜ້ອຍໜຶ່ງ. ໄປເລີຍພີ່ນ້ອງ ຕອນນີ້ເຮົາຂີ່ລົດໄປຕໍ່ ເປົ້າໝາຍກະຄືຈະໄປດອນແດງ ແຕ່ວ່າຕ້ອງໄປຂ້າມເຮືອຢູ່ທີ່ທ່າບ້ານມ່ວງ. ເສັ້ນທາງນີ້ເປັນເສັ້ນທາງເລກທີ 13 ເສັ້ນທາງຫຼວງແຫ່ງຊາດລາວ. ຖ້າໄປຕາມເສັ້ນທາງນີ້ກໍຈະໄປຮອດພຸ້ນແຫຼະ ປາກເຊພີ່ນ້ອງ ກັບໄປທີ່ເມືອງປາກເຊ. ແລ້ວເສັ້ນທາງນີ້ຈະໄປສິ້ນສຸດຢູ່ຊາຍແດນລາວກຳປູເຈຍ ກະບໍ່ໄກຈາກນີ້ນະ ບໍ່ໄກຈາກນີ້. ແຕ່ວ່າເສັ້ນທາງກະ ສະພາບເສັ້ນທາງຖືວ່າດີ ເຂດພາກໃຕ້ສ່ວນຫຼາຍກໍຈະດີ ທາງບໍ່ຄົດໂຄ້ງປານໃດ ເພາະວ່າບໍ່ມີພູເຂົາ ບໍ່ມີພູຜາຫຼາຍ. ໄປພາກເໜືອນີ້ ໂອ້ຍ ພີ່ນ້ອງເອີຍ ບໍ່ມີຊື່ເລີຍ ຈະຄົດໂຄ້ງຂຶ້ນຄ່ອຍລົງພູຕະຫຼອດເລີຍ. ມາທາງໃຕ້ກໍຈະຊື່ແດ່ແບບນີ້ ແລ້ວອີກຢ່າງລົດບໍ່ຫຼາຍພີ່ນ້ອງ. ໄປເລື້ອຍໆ ໜ້າຈະໃຊ້ເວລາຢ່າງໜ້ອຍເກືອບ 2 ຊົ່ວໂມງ ຫຼືວ່າຊົ່ວໂມງປາຍພຸ້ນລະ 2 ຊົ່ວໂມງປາຍພີ່ນ້ອງ ປະມານນີ້ເນາະ ເພາະວ່າກໍຫຼາຍສິບກິໂລແມັດພໍສົມຄວນ. ຕອນນີ້ກໍເລີ່ມຄ່ຳແລ້ວ ອຸ່ນໃຈຢ້ານແຕ່ມັນຊິຄ່ຳກ່ອນເຮົາຊິໄປຂ້າມເຮືອ ເພາະວ່າຖ້າມັນມືດແທ້ໆນີ້ ຂ້າມເຮືອກໍຈະລຳບາກໜ້ອຍໜຶ່ງ ເພາະວ່າມັນຕ້ອງໃຊ້ເວລາໜ້ອຍໜຶ່ງໃນການຂ້າມເຮືອ. ຮອດແລ້ວພີ່ນ້ອງ ທ່າບ້ານມ່ວງ. ມື້ວານນີ້ເຮົາກໍຂ້າມທ່ານີ້ຈາກຝັ່ງຈຳປາສັກ ຂ້າມມານີ້ ແລ້ວຕອນນີ້ເຮົາກໍຈະມາຂຶ້ນເຮືອຢູ່ນີ້ເນາະ ເພື່ອຂ້າມໄປທີ່ດອນແດງ ເຮົາຈະໄປນອນຢູ່ດອນແດງ. ສ່ວນວ່າດອນແດງ ອຸ່ນໃຈກໍຍັງບໍ່ເຄີຍໄດ້ໄປຈັກເທື່ອ ໄດ້ຍິນແຕ່ຊື່ເນາະ ລອງໄປເບິ່ງວ່າຈະມີຫຍັງແດ່ຢູ່ດອນແດງ ໄປລໍຖ້າຊົມນຳກັນພີ່ນ້ອງ. ຕອນນີ້ເຮົາກະເປົາເອົາເຄື່ອງຂອງສຳພາລະລົງເຮືອ ເພາະວ່າເຮືອນີ້ຈະເປັນເຮືອຂອງໂຮງແຮມມາຮັບເຮົາເລີຍເນາະ ເພາະວ່າເຮົາໄດ້ຈອງໂຮງແຮມ ຈອງທີ່ພັກໄວ້ເປັນທີ່ຮຽບຮ້ອຍ. ເພາະວ່າຢູ່ດອນແດງຫັ້ນມີແຕ່ໂຮງແຮມດຽວພີ່ນ້ອງ ແຕ່ວ່າໂຮງແຮມງາມເນາະ ອອກແລ້ວ ເຮືອເຮົາເລີ່ມອອກແລ້ວ ມືດເລີຍພີ່ນ້ອງ. ພໍດີເນາະ ພໍດີໄປຮອດໂຮງແຮມນີ້ພໍດີ ອາບນ້ຳກິນເຂົ້າແລງແລ້ວກໍນອນເລີຍພີ່ນ້ອງ. ແລ້ວມື້ຕໍ່ໄປ ມື້ອື່ນ ອຸ່ນໃຈຈະພາເລາະເບິ່ງເລາະຊົມດອນແດງ ວ່າຈະເປັນຈັ່ງໃດ. ເຮົາມີແຜນນອນຢູ່ດອນແດງສອງຄືນພີ່ນ້ອງ. ກໍຄືອຸ່ນໃຈເວົ້າໄປ ມີແຕ່ໂຮງແຮມດຽວຢູ່ດອນແດງ ແລະເປັນສະຖານທີ່ທີ່ວ່າໜ້າຈະສົນໃຈພີ່ນ້ອງ ໜ້າຈະເປັນຕາສົນໃຈ ເພາະວ່າເປັນສະຖານທີ່ປະຊາຊົນຊາວບ້ານອາໄສຢູ່ດອນຫັ້ນມາຕັ້ງແຕ່ດົນນານ ແຕ່ວ່ານັກທ່ອງທ່ຽວບໍ່ຫຼາຍປານໃດເທື່ອ. ສະນັ້ນບ່ອນພັກ ບ່ອນຢູ່ ບ່ອນກິນກໍອາດຈະບໍ່ຫຼາຍ ທຸກສິ່ງທຸກຢ່າງອາດຈະຍັງເປັນພື້ນບ້ານຢູ່ເນາະ ຫວັງວ່າຢ່າງນັ້ນເນາະ. ກະໄປລໍຖ້າເບິ່ງນຳກັນມື້ອື່ນເຊົ້ານະ ມື້ອື່ນເຮົາມີເວລາເໝິດວັນທີ່ຈະໄປເລາະຊົມເລາະເບິ່ງຢູ່ດອນແຫ່ງນັ້ນເນາະ. ຕາເວັນຕົກດິນພໍດີພີ່ນ້ອງ ຕາເວັນຕົກດິນພໍດີ ແຕ່ກໍຍັງແຈ້ງຢູ່ ຍັງແຈ້ງຢູ່. ວ້າວ ແມ່ນ້ຳຂອງກວ້າງເລີຍເຂດນີ້ ຖືວ່າກວ້າງໃຫຍ່ໄພສານ. ຝັ່ງທີ່ເຫັນຢູ່ພຸ້ນ ທາງໜ້າໄກໆພຸ້ນ ເປັນຝັ່ງຈຳປາສັກພີ່ນ້ອງ ທີ່ເຮົານອນຢູ່ຄືນກ່ອນ. ໃກ້ຮອດໂຮງແຮມແລ້ວພີ່ນ້ອງ ໃຊ້ເວລາໄປ 20 ປາຍນາທີເນາະ ກໍພໍດີລວມໆກໍປະມານ 30 ນາທີເນາະ ອອກຈາກທ່າເຮືອຈົນມາຮອດໂຮງແຮມກໍປະມານ 30 ນາທີ. ໜ້າຈະແມ່ນໂຮງແຮມເນາະ ໃຕ້ໄຟຮຸ່ງ. ລຽບຮ້ອຍພີ່ນ້ອງ ຕອນນີ້ເຮົາລົງເຮືອແລ້ວກໍຂຶ້ນລົດຕອກໆນະ ບໍ່ແນ່ໃຈວ່າທາງໃຕ້ເພິ່ນເອີ້ນລົດຫຍັງ ລົດຕອກໆພີ່ນ້ອງ ເພາະວ່າມັນໄກເຕີບ ດອນຊາຍບັກໃຫຍ່ໆພີ່ນ້ອງ ຈາກທ່າເຮືອຂຶ້ນໄປໂຮງແຮມໄກເນາະ. ແລ້ວອີກຢ່າງກະເປົາເຮົາຫຼາຍໜ່ວຍໜັກ ກໍເລີຍວ່າຕ້ອງໄດ້ນັ່ງລົດຕອກໆຂຶ້ນໄປ ເບິ່ງໄປພຸ້ນພີ່ນ້ອງ ທາງທ່າເຮືອພຸ້ນໄກໆ ດອນຊາຍນີ້ໃຫຍ່ເລີຍ. ວ້າວ ໃນທີ່ສຸດເຮົາກະຮອດໂຮງແຮມພີ່ນ້ອງ ງຽບສະຫງົບເລີຍ ພໍດີຮອດໂຮງແຮມພໍດີມືດປິກເລີຍພີ່ນ້ອງເອີຍ. ດຽວຂໍເຂົ້າໄປເຊັກອິນກ່ອນ. ງຽບແບບນີ້ບໍ່ແນ່ໃຈວ່າມີນັກທ່ອງທ່ຽວບໍ່ ມື້ນີ້ຢູ່ໂຮງແຮມ ມີລູກຄ້າບໍ່ ຫຼືວ່າມີແຕ່ສອງສາມຫ້ອງເຮົາມານີ້ພີ່ນ້ອງ ໄປເບິ່ງເນາະ. ກະງຽບໆ. ຕື່ນເຊົ້າມາ ເນື່ອງຈາກວ່າມື້ວານນີ້ອຸ່ນໃຈບໍ່ທັນໄດ້ຣີວິວໂຮງແຮມ ມາຮອດຄ່ຳກາຍພີ່ນ້ອງ. ຕອນນີ້ຕອນເຊົ້າ ຫຼັງຈາກຕື່ນເຊົ້າມາຈະພາເລາະເບິ່ງເຂດໂຮງແຮມໜ້ອຍໜຶ່ງ. ໂຮງແຮມນີ້ຖືວ່າເປັນໂຮງແຮມລະດັບສີ່ດາວ ສີ່ດາວກວ່າພຸ້ນລະພີ່ນ້ອງ ເກືອບຫ້າດາວພຸ້ນລະ. ເປັນຣີສອດໃຫຍ່ພໍສົມຄວນ ກະຈະມີສະລອຍນ້ຳ ຖືວ່າສັນຍານອິນເຕີເນັດນີ້ໄດ້ເລີຍຢູ່ໂຮງແຮມນີ້. ຖ້າໄປເຂດອື່ນໆຢູ່ໃນທົ່ວເກາະນີ້ບໍ່ໄດ້ປານໃດ ແຕ່ວ່າເຂດໂຮງແຮມນີ້ເພິ່ນມີໂດຍສະເພາະເລີຍ. ພຸ້ນ ມື້ວານນີ້ເຮົາມາແຕ່ພຸ້ນ ໄກເຕີບເນາະ. ສະນັ້ນເຮົາໄດ້ຂີ່ລົດຕອກໆນີ້ຂຶ້ນມາພີ່ນ້ອງ. ມື້ວານນີ້ເບິ່ງບໍ່ເຫັນຫຍັງເລີຍ ມື້ວານນີ້ເບິ່ງບໍ່ເຫັນຫຍັງ ເພາະວ່າມືດເກີນ. ແຕ່ວ່າທາງຂຶ້ນມາເພິ່ນກໍມີໄຟຮຸ່ງເລີຍເນາະ. ດຽວຈະພາຍ່າງເລາະນີ້ລຽບໆໄປນີ້ໜ້ອຍໜຶ່ງພີ່ນ້ອງ. ຖືວ່າເປັນຣີສອດທີ່ສວຍງາມ. ຢູ່ທົ່ວເກາະນີ້ເພິ່ນວ່າມີແຕ່ໂຮງແຮມ ຫຼືວ່າຣີສອດດຽວນີ້ ບ້ານພັກກໍບໍ່ມີພີ່ນ້ອງ. ໄດ້ຍິນເພິ່ນວ່າມີໂຮມສະເຕເນາະ ມີໂຮມສະເຕບ່ອນໜຶ່ງວ່າຊັ້ນ ຢູ່ໃນເກາະ. ສະລອຍນ້ຳກະຢູ່ຈຸດນີ້ ສວຍງາມເລີຍ ງຽບສະຫງົບ ເປັນສະຖານທີ່ເໝາະແກ່ການມາພັກຜ່ອນຢ່ອນໃຈ ບໍ່ວ່າຈະມາກັບຄົນຮັກ ມາກັບຄອບຄົວ ຖືວ່າສຸດຍອດເລີຍຈຸດນີ້. ໂຮງແຮມຈະຊື່ La Folie Lodge ເນາະ ມີແຕ່ບ່ອນດຽວນີ້ແຫຼະ ຢູ່ດອນແດງນີ້ພີ່ນ້ອງ. ກະມີເປັນຫ້ອງ ຫຼາຍຫ້ອງຢູ່ພີ່ນ້ອງ ບໍ່ວ່າຈະເປັນຫ້ອງແມ່ຂອງວິວເນາະ ເບິ່ງໄປເຫັນແມ່ນ້ຳຂອງ. ແຕ່ວ່າບໍ່ແນ່ໃຈດອນຊາຍໃຫຍ່ໆນີ້ ໃນຊ່ວງລະດູຝົນນີ້ນ້ຳຈະຖ້ວມໝົດບໍ່? ໜ້າຈະຖ້ວມເນາະ ໜ້າຈະຖ້ວມ. ຍາວເລີຍພຸ້ນ ຍາວໄປພຸ້ນ. ແລ້ວກະເຫັນນັກທ່ອງທ່ຽວ ໜ້າຈະເປັນຜົວເມຍເນາະ ຄູ່ໜຶ່ງກຳລັງເຊັກເອົາພີ່ນ້ອງ. ກຳລັງອອກ. ໂຮງແຮມນີ້ງຽບເລີຍ ເພິ່ນວ່າມື້ຄືນນີ້ມີແຕ່ສາມສີ່ຫ້ອງ ເພາະວ່າເປັນຊ່ວງໂລພີ່ນ້ອງ. ຊ່ວງນີ້ນັກທ່ອງທ່ຽວກະບໍ່ຫຼາຍປານໃດ ຖືວ່າເໝາະແກ່ການມາພັກຜ່ອນ. ຖ້າເປັນຊ່ວງໄຮນີ້ເພິ່ນວ່າເຕັມ ເຕັມທຸກຫ້ອງ ເກືອບທຸກມື້ວ່າຊັ້ນ. ແລ້ວແຄມຂອງຫັ້ນກະສາມາດລົງໄປອາບແດດລອຍນ້ຳໄດ້ພີ່ນ້ອງ. ກະຖືວ່າເພິ່ນມີສະຖານທີ່ໃຫ້ເລີຍພີ່ນ້ອງ ກຽມສະຖານທີ່ໃຫ້ໄປ ສຳລັບລູກຄ້າໂຮງແຮມສາມາດລົງໄປອາບນ້ຳໄດ້ຢູ່ດອນຊາຍເນາະ. ວ້າວ ຄັກສຸດຍອດພີ່ນ້ອງ ງາມ ງາມ. ໂອເຄພີ່ນ້ອງ ກະຊິປະມານນີ້. ຫຼັງຈາກນີ້ອຸ່ນໃຈຈະພາໄປຂີ່ລົດຖີບເນາະ ຂີ່ລົດຖີບ ເພາະວ່າເຂດດອນນີ້ກໍບໍ່ໄດ້ກວ້າງປານໃດ ເໝາະແກ່ການຂີ່ລົດຖີບເລາະອ້ອມລອບເກາະເລີຍພີ່ນ້ອງ ລອບດອນນີ້ເລີຍ ດອນແດງ. ແຕ່ວ່າອາດຈະເປັນຄລິບຕໍ່ໄປພີ່ນ້ອງ ເພາະວ່າຖ້າເອົາໄປລວມຄລິບນີ້ຈະຍາວເກີນໄປ ວິດີໂອຈະຍາວເກີນໄປ. ສະນັ້ນ ຄລິບຕໍ່ໄປຈະເປັນຄລິບເລາະເບິ່ງດອນແດງພີ່ນ້ອງ. ໂອເຄ ສຳລັບວິດີໂອນີ້ກະຊິຂໍຈົບໄວ້ພຽງສ່ຳນີ້ພີ່ນ້ອງ. ຈັ່ງໃດກະຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດພີ່ນ້ອງ. ຖ້າຫາກທ່ານໃດເຂົ້າມາແລ້ວກະຢ່າລືມໄປກົດໄລກົດແຊໃຫ້ອຸ່ນໃຈໄດ້ເນາະພີ່ນ້ອງເນາະ. ເຈີກັນຄລິບຕໍ່ໄປ. ສຳລັບຄລິບນີ້ສະບາຍດີພີ່ນ້ອງ.